ກອງພັນ 588 ແມ່ນກົມກອງໜຶ່ງທີ່ຂຶ້ນກັບກົມຊ່າງແສງ, ປະກອບມີສາມກອງຮ້ອຍ, ມີໜຶ່ງໝວດ, ສຳນັກງານ ແລະ ໜຶ່ງໜ່ວຍສ້ອມແປງ. ໄລຍະຜ່ານມາ, ຄະນະພັກຄະນະບັນຊາກອງພັນ 588 ໄດ້ເອົາໃຈໃສ່ຊີ້ນຳນຳພາບັນດາພາກສ່ວນທີ່ກ່ຽວຂ້ອງ, ສຸມໃສ່ເຄື່ອນໄຫວຈັດຕັ້ງປະຕິບັດວຽກງານ, ເຮັດໃຫ້ສະພາບມີຄວາມສະຫງົບເປັນສຳຄັນ, ໂດຍຫັນເອົາກຳລັງລົງກໍ່ສ້າງຮາກຖານການເມືອງ, ເຄື່ອນໄຫວຕາມຂອບເຂດກົມກອງຮັບຜິດຊອບ ຄື ເມືອງໄຊທານີ ມີເຈັດໝູ່ບ້ານ, ໂດຍປະຕິບັດຕາມສີ່ເນື້ອໃນສີ່ຄາດໝາຍຂອງກົມການເມືອງສູນກາງພັກວາງອອກ, ພົວພັນຮັດແໜ້ນກັບອຳນາດການປົກຄອງທ້ອງຖິ່ນ ເພື່ອກຳແໜ້ນສະພາບຮອບດ້ານ, ຂອບເຂດຕັ້ງທັບ, ເຮັດໃຫ້ພື້ນຖານບ້ານມີຄວາມສະຫງົບໂດຍພື້ນຖານ. ສະຫາຍພັນໂທ ບຸນທຽນ ວົງຫາຈັກ ຫົວໜ້າການເມືອງກອງ 588 ໃຫ້ຮູ້ວ່າ, ຜ່ານການເຄື່ອນໄຫວວຽກງານຫັນເອົາກຳລັງລົງກໍ່ສ້າງຮາກຖານການເມືອງຕາມແບບມູນເຊື້ອຂອງກອງທັບ, ພວກເຮົາເຫັນວ່າສະພາບການຕ່າງໆມີຄວາມສະຫງົບ, ປະຊາຊົນມີຄວາມຮັບຮູ້ເຂົ້າໃຈຕໍ່ແນວທາງນະໂຍບາຍຂອງພັກ, ລັດ, ປະກອບສ່ວນເຮັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໄດ້ເປັນຢ່າງດີ. ໂດຍປະຕິບັດກັບການສ້າງສາພັດທະນາເສດຖະກິດສັງຄົມ ຕາມແຜນແນວທາງແຜນນະໂຍບາຍຂອງພັກ ແລະ ລັດ, ສາມາດແກ້ໄຂປາກົດການຫຍໍ້ທໍ້ໃນສັງຄົມໄດ້ຕາມຄາດໝາຍ. ເຮົາເອງ ພັນໂທ ບຸນທຽນ ວົງຫາຈັກ ເລຂາຄະນະພັກຖານ ຫົວໜ້າການເມືອງກອງພັນຂ້າມຜ່ານ 588. ກອງພັນຂ້າມຜ່ານ 588 ເປັນກອງພັນນ້ອຍເອກະລາດ ເຈົ້າ ເນາະ ທີ່ຂຶ້ນກັບກົມຊ່າງແສງໂດຍກົງ ແລະ ຮອບດ້ານ ແລະ ກໍຄືກົມໃຫຍ່ແສນໃຫ້ການ. ໃນນັ້ນກອງພັນພວກເຮົານີ້ເປັນກອງໜຶ່ງທີ່ເຮັດໜ້າທີ່ຂ້າມຜ່ານແມ່ນ້ຳລຳເຊດ້ວຍພາຫະນະຂົວຟູ ແລະ ກະເປັນກອງໜຶ່ງທີ່ນຳໃຊ້ພາຫະນະພ້ອມດ້ວຍກຳລັງເຮັດວຽກງານກອບກູ້ໄພພິບັດ ຊ່ວຍເຫຼືອພໍ່ແມ່ປະຊາຊົນໃນຍາມເກີດໄພພິບັດ. ເຈົ້າ ອັນນັ້ນແມ່ນໜ້າທີ່ຫຼັກຂອງກົມກອງ. ເຈົ້າ ກ່ຽວກັບວຽກງານລົງກໍ່ສ້າງຮາກຖານການເມືອງຢູ່ໃນກົມກອງທີ່ຕັ້ງທັບນັ້ນ ຄືກົມກອງພວກເຮົານີ້ເປັນກົມກອງທີ່ຢູ່ຫ່າງໄກຈາກຕົວເມືອງພໍເລັກນ້ອຍ ກໍຖືວ່າບໍ່ໄກຫຼາຍ. ກະໃນນັ້ນກໍມີເຈັດໝູ່ບ້ານທີ່ພວກເຮົາໄດ້ຕິດພັນ ໃນເຈັດໝູ່ບ້ານເອີ້ນວ່າກຸ່ມເວີນຄຳ ເມືອງໄຊທານີ ນະຄອນຫຼວງວຽງຈັນ. ກ່ຽວກັບວຽກງານກໍ່ສ້າງຮາກຖານນີ້ ພວກເຮົາໄດ້ຈັດຕັ້ງພະນັກງານໜຶ່ງສະຫາຍ ລົງເຂົ້າຮ່ວມກອງປະຊຸມຕິດພັນເກັບກຳວຽກງານດ້ານສະພາບການຕ່າງໆຂອງນຳເຈົ້າໜ້າທີ່ກຸ່ມບ້ານ ກໍຄືອຳນາດການປົກຄອງທ້ອງຖິ່ນ ແລະ ນອກຈາກນັ້ນ ພວກເຮົາກໍໄດ້ມອບໝາຍໃຫ້ແຕ່ລະກອງຮ້ອຍຮັບຜິດຊອບຊ່ວຍຕື່ມອີກ ໜຶ່ງກອງຮ້ອຍໃດຕໍ່ສອງໝູ່ບ້ານ. ພວກເຮົາໄດ້ມອບໝາຍໃຫ້ເຂົາເຈົ້າລົງເປັນປະຈຳ ເພື່ອເກັບກຳ ເພື່ອກຳສະພາບການເຄື່ອນໄຫວຕ່າງໆ ທີ່ປາກົດການຫຍໍ້ທໍ້ເກີດຂຶ້ນຕ່າງໆ ພວກເຮົາກໍໄດ້ມີການສ່ອງແສງລາຍງານເຊິ່ງກັນແລະກັນ. ອັນນັ້ນຖືວ່າພວກເຮົາໄປເຮັດເປັນປົກກະຕິ. ໃນໄລຍະຜ່ານມານີ້ ກົມກອງພວກເຮົານີ້ ນອກຈາກວຽກງານປ້ອງກັນຊາດປ້ອງກັນສະຫງົບແລ້ວ ພວກເຮົາກໍໄດ້ມີການຊ່ວຍເຫຼືອພໍ່ແມ່ປະຊາຊົນ ອຳນາດການປົກຄອງທ້ອງຖິ່ນ ເປັນຕົ້ນ ຊ່ວຍບູລະນະເສັ້ນທາງຮ່ອມ ເຈົ້າ ໂດຍທີ່ນຳໃຊ້ກຳລັງແຮງງານຂອງອ້າຍນ້ອງເຮົານີ້ໄປຖົມທາງຮ່ອມ ທາງບ່ອນໃດເປ່ເພຂອງພໍ່ແມ່ປະຊາຊົນ ຫຼື ປີໃດທີ່ມີການເກີດພາຍຸ ລົມພັດແຮງ ຫຼັງຄາໂຮງຮຽນ ຫຼືວ່າພໍ່ເຮືອນພໍ່ແມ່ປະຊາຊົນທີ່ເປ່ເພ ພວກເຮົາກະໄດ້ເອົານຳກຳລັງນີ້ໄປຊ່ວຍເປັນແຮງງານ ໄປສ້ອມແປງ ໄປບູລະນະຊ່ວຍເຂົາເຈົ້າ. ນອກຈາກນັ້ນ ພວກເຮົາກະໄດ້ມີແຜນການແຕ່ລະປີນີ້ ອອກແຮງງານລວມໃຫຍ່ເທື່ອໜຶ່ງ ໂດຍສະເພາະເປັນຍາມຝົນ ເສັ້ນທາງບ້ານຂອງພວກເຮົານີ້ ມັນເປັນເສັ້ນທາງຢາງ ແຕ່ວ່າມັນກະເປ່ເພມາໄດ້ຫຼາຍປີແລ້ວ. ພວກເຮົາກໍພ້ອມດຽວ ນຳພາອ້າຍນ້ອງກັບຮ່ວມກັບອຳນາດການປົກຄອງບ້ານ ແລະກະກຸ່ມບ້ານ ພ້ອມກັນຕາບທາງຢາງ ເຈົ້າ ເອົາດິນຖົມ ເອົາຊີມັງຕາບ ກະເທົ່າທີ່ກຳລັງພວກເຮົາມີ ແລະກະການຕອບສະໜອງຈາກຫ້າງຮ້ານປະຊາຊົນອ້ອມຂ້າງ ເພິ່ນກະຕອບສະໜອງທາງດ້ານວັດຖຸ ແລະ ຈິດໃຈຈຳນວນໜຶ່ງ. ເຈົ້າ ກ່ຽວກັບຕີລາຄາການພົວພັນ ຫຼືວ່າການປະສານງານນີ້ ພວກເຮົາສາມາດຕີລາຄາໄດ້ເກືອບ 90 ເປີເຊັນ. ເຈົ້າ ຍ້ອນຫຍັງວ່າ 90 ເປີເຊັນ? ເພາະວ່າພວກເຮົາໄດ້ພົວພັນກັນຕະຫຼອດກັບອຳນາດການປົກຄອງທ້ອງຖິ່ນ ໂດຍສະເພາະ ຄະນະພັກກຸ່ມບ້ານ ຖືວ່າຕິດພັນກັບ ປກສ ກຸ່ມບ້ານ ພວກເຮົາຕິດພັນກັນຕະຫຼອດ. ຂໍຝາກເຖິງບັນດາສະຫາຍພະນັກງານນັກຮົບທົ່ວກອງທັບຂອງພວກເຮົາ ໂດຍສະເພາະກົມກອງໃດທີ່ຢູ່ຫ່າງສອກຫຼີກ ຫຼືວ່າກົມກອງໃດທີ່ມີເງື່ອນໄຂລົງກໍ່ສ້າງຮາກຖານ ໃຫ້ພວກເຮົາພ້ອມກັນລົງຮາກຖານ ເພາະວຽກງານຮາກຖານເປັນແນວທາງທີ່ສຳຄັນທີ່ສຸດຂອງກະຊວງປ້ອງກັນປະເທດ ໂດຍສະເພາະກຳລັງປະກອບອາວຸດຂອງພວກເຮົາ. ເມື່ອນັ້ນ ວຽກງານຮາກຖານນີ້ ກຳລັງພວກເຮົາປະບໍ່ໄດ້ແທ້ໆ. ຖ້າວ່າປະ ກໍຖືວ່າເຈົ້າຂາດພໍ່ຂາດແມ່ຂາດປ້າຂາດຍາດຕິພີ່ນ້ອງ ຖ້າປະວຽກງານຮາກຖານ. ໃນເມື່ອນັ້ນ ມັນເປັນມູນເຊື້ອກ່ຽວກັບວຽກງານຮາກຖານຂອງກອງທັບປະຊາຊົນລາວ. ຂໍຝາກເຖິງ ແຕ່ວ່າພວກເຮົາກະພະຍາຍາມຈະເຮັດໃຫ້ມັນດີທີ່ສຸດເທົ່າທີ່ຈະດີໄດ້ ກ່ຽວກັບວຽກງານກໍ່ສ້າງຮາກຖານ ແລະ ຝາກເຖິງພະນັກງານນັກຮົບໃນກົມກອງພວກເຮົານີ້ ພ້ອມກັນລົງຮາກຖານ ເກັບກຳຜົນງານ ເກັບເອົາບົດຮຽນເຊິ່ງກັນແລະກັນ ແລກປ່ຽນບົດຮຽນເຊິ່ງກັນແລະກັນ ໃຫ້ມັນໄດ້ຮັບໝາກຜົນຍິ່ງໆຂຶ້ນ. ວຽກງານສາມສ້າງ ຄືເສັ້ນທາງຄວາມສີວິໄລ ເປັນເສັ້ນທາງສະຫວ່າງໄສວ ໃນບາດລ້ຽວໃໝ່. ສະຫາຍພັນຕີ ແສງຄຳ ລັດຕະນະໄຊ ຮັບຜິດຊອບຂະແໜງກໍ່ສ້າງຮາກຖານການເມືອງ ໄດ້ໃຫ້ຮູ້ວ່າ ການລົງກໍ່ສ້າງຮາກຖານການເມືອງໃນຂອບເຂດກົມກອງຮັບຜິດຊອບ ຄະນະພັກຄະນະບັນຊາກອງພັນ 588 ໄດ້ເອົາໃຈໃສ່ຊີ້ນຳໃຫ້ແຕ່ລະຫົວໜ່ວຍກົມກອງ ເປັນເຈົ້າການກຳສະພາບການໃນທຸກດ້ານ, ຫັນເອົາກຳລັງລົງກໍ່ສ້າງຮາກຖານການເມືອງໃນເຈັດໝູ່ບ້ານ ໜຶ່ງກຸ່ມ ທີ່ຂຶ້ນກັບເມືອງໄຊທານີ. ການຫັນລົງກໍ່ສ້າງຮາກຖານແບບມູນເຊື້ອ ເກັບກຳສະພາບການຕ່າງໆ ສົມທົບກັບຂະແໜງການ, ອົງການປົກຄອງທ້ອງຖິ່ນ, ໂຄສະນາປຸກລະດົມຂົນຂວາຍໃຫ້ປະຊາຊົນມີຄວາມຕື່ນຕົວ, ປະຕິບັດຕາມລະບຽບກົດໝາຍຂອງພັກລັດວາງອອກ ແລະ ກົດລະບຽບຕ່າງໆຂອງບ້ານເມືອງຢ່າງເຂັ້ມງວດ. ເຮົາເນາະ ພັນຕີ ແສງຄຳ ລັດຕະນະໄຊ ຮອງການທະຫານ ກອງຮ້ອຍທີ 1 ເນາະ ແລະ ອີງໃສ່ທິດນຳຂອງກອງພັນ ກໍຄືຄະນະພັກຄະນະບັນຊາກອງພັນຂ້າມຜ່ານ 588 ແຕ່ງຕັ້ງເຮົາເນາະ ລົງເກັບກຳວຽກງານຮາກຖານຂອງກອງພັນຂ້າມຜ່ານ 588 ນີ້. ເນື້ອໃນຫຼັກ ກໍອັນທີໜຶ່ງ ກໍແມ່ນໄດ້ລົງສົມທົບກັບບ້ານ ສ່ອງແສງວັນຈັນເນາະ, ທຸກໆມື້ວັນຈັນ ພວກເຮົາໄດ້ລົງສ່ອງແສງເກັບກຳເອົາສະພາບການອ້ອມຂ້າງ ເພື່ອເກັບກຳເອົາຜົນງານ ຫຼືວ່າກຸ່ມຄົນທີ່ບໍ່ດີໃນຂອບເຂດເຈັດໝູ່ບ້ານພວກເຮົານີ້ ໄດ້ເອົາເນື້ອໃນຈິດໃຈຂອງກຸ່ມບ້ານທັງໝົດໃນເຈັດໝູ່ບ້ານພວກເຮົານີ້ ຂຶ້ນມາເອົາເນື້ອໃນຕ່າງໆ ຂຶ້ນມາສົມທົບໃຫ້ກອງພັນຮັບຮູ້ນຳ ແລ້ວກະເຮັດວຽກງານກໍ່ສ້າງຕື່ມອີກເນາະ. ອັນນີ້ຜົນງານພວກເຮົາອັນທີໜຶ່ງເນາະ. ອັນທີສອງ ພວກເຮົາໄດ້ເກັບກຳເອົາເນື້ອໃນຜົນງານຂອງບ້ານ ກຸ່ມບ້ານທີ່ເຮັດໄດ້ຜົນງານ ຍົກຕົວຢ່າງຄືວ່າ ຜົນງານປູກຝັງ ລ້ຽງສັດຕ່າງໆຂອງບ້ານ ໄດ້ສະເໜີໃຫ້ທາງກຸ່ມ. ພວກເຮົາກໍໄດ້ນຳເອົາເນື້ອໃນຈິດໃຈຂອງເນື້ອໃນຕອນນັ້ນ ລົງມາໃຫ້ກອງພັນເຜີຍແຜ່. ຜົນງານທີ່ຍາດມາໄດ້ໃນການລົງຮາກຖານ ເຮັດວຽກງານຮາກຖານໃນຄັ້ງນີ້ເນາະ ກໍມີຫຼາຍບັນດາສະຫາຍກ່ຽວກັບການລົງຮາກຖານນີ້. ອັນທີໜຶ່ງ ກອງພັນພວກເຮົາເນາະ ກໍລົງຮາກຖານ ຊ່ວຍເຫຼືອພາກສ່ວນທີ່ຖືກຜົນກະທົບເນາະ ຈາກໄພນ້ຳຖ້ວມ ແລ້ວກະອ້າຍນ້ອງເຮົາກໍໄດ້ເອົາໃຈໃສ່ລົງເກັບກຳ ແລ້ວກໍຊ່ວຍເຫຼືອປະຊາຊົນເນາະ ທີ່ເຮັດວຽກງານປັບປຸງຫົນທາງທີ່ມັນເປ່ເພຫັ້ນ. ອັນນີ້ໄດ້ນຳໃຊ້ກຳລັງ ສົມທົບກັບບ້ານ ປກສ ບ້ານ ກົມກອງອ້ອມຂ້າງ ໃນເຈັດໝູ່ບ້ານຂອງເຮົານີ້ ກໍໄດ້ສົມທົບກັນເຮັດເນາະ ເພື່ອເຮັດໃຫ້ເສັ້ນທາງການໄປມາເນາະ ຂອບເຂດທົ່ວເມືອງໄຊທານີເຮົານີ້ວ່າໄດ້ໄປມາໂດຍສະດວກເນາະ. ນີ້ວ່າເປັນພື້ນຖານຫຼັກກ່ຽວກັບຜົນງານຂອງພວກເຮົາ. ນອກຈາກນັ້ນກໍໄດ້ສາລະເວຂອບເຂດຮັບຜິດຊອບເນາະ ຂອບເຂດຮັບຜິດຊອບບ້ານ ເຈັດໝູ່ບ້ານນີ້ແຫຼະເນາະ ສາລະເວຕາມຫ້າງຮ້ານເນາະ ກວດກາເບິ່ງສະພາບການຕ່າງໆ ຂອບເຂດຮັບຜິດຊອບ ເລາະຕາມຮ້ານ ເພື່ອເຮົາຈັ່ງຮູ້ໄດ້ວ່າຮ້ານໃດທີ່ວ່າເປີດກາຍໂມງ ໃຫ້ໃຊ້ສຽງດັງ ພວກເຮົາກໍໄດ້ຕັກໄດ້ເຕືອນເນາະ. ອັນນີ້ກໍເປັນອັນໜຶ່ງທີ່ພວກເຮົາໄດ້ລົງເກັບກຳສະພາບຕ່າງໆຢູ່ກົມກອງ. ອັນນີ້ວ່າກົມກອງຮາກຖານຂອງເຮົາເຮັດໄດ້ດີເນາະ. ອັນນີ້ສາມາດສ້າງບ້ານເຂັ້ມແຂງນີ້ ໃນນາມເຮົາລົງໄປເກັບກຳສະພາບການເນາະ ໄລຍະຜ່ານມາ ວ່າສ້າງບ້ານເຂັ້ມແຂງນີ້ກໍໄດ້ສາມບ້ານເທົ່ານັ້ນເນາະ. ສອງເຍືອງທາງໃຫ້ ສາມສ້າງກ້າວໄປບໍ່ໄດ້ລໍຖ້າ. ເຮົາຊື່ພັນໂທ ສົມສະຫງັດ ສີສົງຄາມເນາະ ຫົວໜ້າ ປກສ ກຸ່ມເວີນຄຳ. ກ່ຽວກັບການພົວພັນການຮ່ວມມືລະຫວ່າງສອງກຳລັງເນາະ ລະຫວ່າງ ປກສ ກັບ ປກສ ໂດຍສະເພາະລະແມ່ນກອງພັນຂ້າມຜ່ານຂົວຟູເນາະ 588 ນະ ລະພວກເຮົາລະໄດ້ເຄີຍປະສານສົມທົບກັນຜ່ານມາເນາະ. ອັນຫຼັກໆກະແມ່ນເວົ້າເລື່ອງວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບເນາະ ທີ່ວ່າໄດ້ປະສານກັນອັນຫຼັກໆເນາະ ໂດຍສະເພາະລະແມ່ນການກວດກາລາດຕະເວນ ອອກກວດກາລາດຕະເວນເນາະ ຕາມຂອບເຂດຄວາມຮັບຜິດຊອບ ໂດຍສະເພາະລະແມ່ນຢູ່ກຸ່ມນີ້ກະມີຢູ່ເຈັດໝູ່ບ້ານ ລະຄວາມຮັບຜິດຊອບຂອງກຸ່ມເນາະ ລະພວກເຮົາໄດ້ປະສານກັບກອງພັນ 588 ເອີ້ນວ່າອອກກວດກາລາດຕະເວນຕາມຂອບເຂດຄວາມຮັບຜິດຊອບ ຕາມຈຸດຫຼໍ່ແຫຼມທີ່ກຳນົດໄວ້ເນາະ. ແລ້ວເລື່ອງຜ່ານມາກະເຫັນວ່າຂອດປະສານນີ້ກະເຫັນວ່າໄດ້ດີເນາະ ກັບກຳລັງກອງທັບຂອງພວກເຮົາ. ອັນວຽກງານນີ້ກະເປັນວຽກງານໜຶ່ງທີ່ສຳຄັນສຸດເນາະ ຕໍ່ກັບການສຶກສາອົບຮົມທາງດ້ານການເມືອງແນວຄິດໃຫ້ກຳລັງຂອງ ຫຼືວ່າປະຊາຊົນ ພໍ່ແມ່ປະຊາຊົນພາຍໃນບ້ານເນາະ ໃຫ້ຮູ້ຈັກພາລະບົດບາດ ສິດໜ້າທີ່ຂອງວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບເນາະ. ອັນນີ້ເວົ້າລວມແລ້ວກະໄດ້ຈັດຕັ້ງ ໂດຍສະເພາະຜ່ານມາທາງກຸ່ມພວກເຮົາກະໄດ້ປະສານກັບບ້ານ ກຳລັງກອງຮ້ອຍ ກອງຫຼອນ ກອງຮ້ອຍ ປກສ ເນາະ ຈັດຕັ້ງການປ້ອງກັນເວນຍາມຕາມຄຸ້ມບ້ານຄວາມຮັບຜິດຊອບຂອງຕົນເອງ ໃນໄລຍະຜ່ານມາກະຖືວ່າໄດ້ດີສົມຄວນເນາະ. ລະໃນຕໍ່ໜ້າເນາະ ສອງກຳລັງເຮົາຈະໄດ້ສົມທົບກັນອີກຕື່ມ ໂດຍສະເພາະລະແມ່ນວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບເນາະ ເວົ້າລວມແລ້ວເຮັດແນວໃດໃຫ້ຢູ່ກຸ່ມ ຫຼືວ່າຄວາມຮັບຜິດຊອບຂອງກຸ່ມນີ້ໃຫ້ມີຄວາມສະຫງົບເນາະ ກະຖືວ່າໄດ້ຂຶ້ນແຜນກັນແລ້ວ ລະຈະເຮັດ ກຽມເຮັດຄືແນວໃດເນາະ ນັ້ນລະເອີ້ນວ່າວຽກງານປ້ອງກັນ ລະໄດ້ຈັດຕັ້ງກັນຕື່ມ ຕໍ່ກັບພາລະບົດບາດ ສິດໜ້າທີ່ຂອງສອງກຳລັງຢູ່ຂັ້ນຮາກຖານ ໂດຍສະເພາະແມ່ນຢູ່ຂັ້ນບ້ານເນາະ ລະເຂົ້າຮ່ວມລະດົມເຊີນຊວນພໍ່ແມ່ປະຊາຊົນທຸກຊັ້ນຄົນເຂົ້າຮ່ວມວຽກງານນີ້ໃຫ້ມີຄວາມສະຫງົບປອດໄພເນາະ. ຊາດເຮົາພ້ອມກັນສ້າງສາ ສ້າງເມືອງເຂັ້ມແຂງ ພ້ອມກັນອອກແຮງໃຫ້ເດີນ ກ້າວ. ຂ້າພະເຈົ້າຊື່ ດາວອນ ສິມມະລະວົງ ເນາະ ເລຂາຄະນະພັກຮາກຖານກຸ່ມເວີນຄຳ ສະເພາະກຸ່ມເວີນຄຳຂອງພວກເຮົາເນາະ ກອງພັນຂ້າມຜ່ານ 588 ນີ້ ແມ່ນພວກເຮົາໄດ້ມີຄວາມສາມັກຄີ ຄວາມຜູກພັນ ຖືວ່າໄດ້ມີການປະສານກັນມາຕະຫຼອດເນາະ ນັບຕັ້ງແຕ່ວຽກຂະບວນການອື່ນໆ ຈະເປັນການສ້າງຂະບວນການຕ້ອນຮັບວັນສຳຄັນຂອງພັກຂອງຊາດຕ່າງໆ ຈະເປັນຂະບວນການອອກແຮງງານ ຫຼືວ່າຂະບວນການແຂ່ງຂັນກິລາປະເພດຕ່າງໆ ແມ່ນພວກເຮົາໄດ້ມີການປະສານສົມທົບກັນເປັນປົກກະຕິເນາະ. ກະຖືວ່າກຸ່ມພວກເຮົາກະຮັບຜິດຊອບຢູ່ໃນເຈັດບ້ານຂອງກຸ່ມເວີນຄຳນີ້ ແມ່ນພວກເຮົາໄດ້ມີການປະສານສົມທົບກັນ ທະຫານກັບປະຊາຊົນມັນກະປຽບດັ່ງປາກັບນ້ຳເນາະ ຖືວ່າມີການປະສານສົມທົບກັນ. ໂອ້ ຜ່ານມາກະແມ່ນທາງກອງພັນ 588 ນີ້ເນາະ ກະໄດ້ສົມທົບກັບທາງການຈັດຕັ້ງຂອງແຕ່ລະບ້ານ ໄດ້ເຂົ້າຮ່ວມການສຶກສາອົບຮົມ ໂດຍສະເພາະແມ່ນບັນດາກຸ່ມເປົ້າໝາຍຕ່າງໆ ທີ່ເຫັນວ່າຢູ່ໃນບ້ານຫັ້ນເນາະ ແລ້ວພວກເຮົາກະໄດ້ສົມທົບກັບທາງກອງພັນ 588 ນີ້ ແລະ ນອກຈາກຫັ້ນກະແມ່ນໄດ້ສົມທົບກັນໃນການກວດກາເວນຍາມເປັນປົກກະຕິເນາະ. ປັດຈຸບັນນີ້ກະແມ່ນໄດ້ລົງກວດກາແຕ່ລະຈຸດຍາມຂອງແຕ່ລະບ້ານຫັ້ນ ລະຫວ່າງ ປກສ ກຸ່ມກະສົມທົບກັບທາງກອງພັນ 588 ນີ້. ຂ້າພະເຈົ້າຊື່ທ່ານ ທອງເພັດ ດວງດີ ຄະນະພັກຮາກຖານກຸ່ມເວີນຄຳ ເລຂາພັກບ້ານໃນບ້ານເວີນຄຳ. ການພົວພັນລະຫວ່າງຊຸມຊົນບ້ານເວີນຄຳ ຫຼື ກຳລັງການປົກຄອງບ້ານເນາະ ຕໍ່ກັບກອງພັນ 588 ນີ້ເນາະ ເທົ່າທີ່ຜ່ານມາແມ່ນພວກເຮົາໄດ້ປະສານກັນເລື້ອຍໆ ກັບຄະນະພັກຄະນະບັນຊາເພິ່ນ ເປັນຕົ້ນແມ່ນຂະບວນການອອກແຮງງານ, ຂະບວນການປ້ອງກັນຊາດ ປ້ອງກັນຄວາມສະຫງົບເນາະ, ການລາດຕະເວນເວນຍາມໃນວັນສຳຄັນຕ່າງໆຂອງຊາດບ້ານເມືອງເຮົາຫັ້ນເນາະ. ນອກນີ້ພວກເຮົາຊຸມຊົນບ້ານເນາະ ຫຼືວ່າມີໂອກາດປະຊຸມຕ່າງໆ ພວກເຮົາກະໄດ້ເຜີຍແຜ່ກ່ຽວກັບວຽກງານປ້ອງກັນຊາດຄວາມສະຫງົບ ໂດຍສະເພາະການຮ່ວມມືຊ່ວຍເຫຼືອຂອງກຳລັງເນາະ ກອງທັບນີ້ແຫຼະ ກັບປະຊາຊົນເຮົາໃຫ້ເຂົ້າໃຈຄືເກົ່າ ທີ່ວ່າປະຊາຊົນກັບທະຫານກອງທັບຄືປາກັບນ້ຳ ອັນນີ້ພວກເຮົາຍັງຢືນຢັນແນວນັ້ນ. ແລ້ວກະມີງານສຳຄັນຕ່າງໆ ທີ່ເປັນບຸນປະເພນີ ບຸນພະເວດຕ່າງໆເນາະ ທາງເຮົາກະໄດ້ຂໍໃຫ້ກຳລັງເພິ່ນໄປຊ່ວຍປ້ອງກັນເວນຍາມ ອັນນີ້ກະຄືກະເປັນການແລກປ່ຽນຂອງພວກເຮົາທຸກໆປີເນາະ. ຜ່ານການລົງກໍ່ສ້າງຮາກຖານການເມືອງພັດທະນາຊົນນະບົດຮອບດ້ານ ເຮັດໃຫ້ສະພາບຂອບເຂດຮັບຜິດຊອບມີຄວາມສະຫງົບ, ສາມາດສ້າງໄດ້ບ້ານວັດທະນະທຳໜຶ່ງບ້ານ, ບ້ານສາມັກຄີປອງດອງຫ້າບ້ານ, ສາມາດແກ້ໄຂປາກົດການຫຍໍ້ທໍ້ທີ່ເກີດຂຶ້ນ ເພື່ອເຮັດໃຫ້ຂອບເຂດໝູ່ບ້ານອ້ອມຂ້າງມີຄວາມສະຫງົບປອດໄພ, ເຮັດໃຫ້ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນໄດ້ຮັບການປັບປຸງດີຂຶ້ນ ແລະ ຫຼຸດພົ້ນຈາກຄວາມທຸກຍາກເທື່ອລະກ້າວ. ອຸທິດຕົນ ຢາດເຫື່ອແຮງກາຍ ພ້ອມກັນກ້າວໄປສ້າງສາປົວແປງ ວິດທຸກວິດຍາກ ພົ້ນຄວາມລຳບາກ ເຮົາຕ້ອງອອກແຮງ ສາມັກຄີທ້ອນໂຮມຮ່ວມແຮງ ສາມສ້າງເຂັ້ມແຂງຈົນຊົ່ວນິລັນດອນ.